ສານງ່າຂ້ອງສອງກົງ. ເລີ່ມຕົ້ນເຮົາເອົາໄມ້ມາເຫຼົາໃຫ້ມັນເປັນດິ້ວກົມໆ ເພື່ອເຮັດກົງງ່າຂ້ອງ. ເອົາໄມ້ຈັກສອງປ້ອງ ຫຼືວ່າສາມປ້ອງເນາະ ເຫຼົາໃຫ້ມັນເປັນກົມໆ. ຖ້າມັນສັ້ນເຮົາກໍເອົາຫຼາຍໄມ້ເນາະ, ຖ້າມັນຍາວເຮົາເອົາໄມ້ດຽວກໍໄດ້ ເພາະວ່າເຮົາຈະເຮັດເປັນກົງ ເຂົາເຮັດຫຼາຍຮອບ. ໄດ້ໄມ້ກົມແບບນີ້ແລ້ວ ເຮົາກໍເອົາປາກຂ້ອງມາວັດ ມາແທກເບິ່ງເນາະ. ເຮົາຄົດເປັນກົງແບບນີ້ ສອດເຂົ້າແບບນີ້ ວັດເອົາປາກຂ້ອງນີ້ມັນພໍດີ ມັນພໍດີເນາະ ຫຼືວ່າໃຫ້ມັນຄັບໜ້ອຍໜຶ່ງ ເພື່ອເຮົາສານງ່າແລ້ວມັນກໍພໍດີ. ຫຼັງຈາກນີ້ເຮົາກໍຄົດເປັນກົງເຂົ້າໄປແບບນີ້. ຖ້າໄມ້ເຮົາບໍ່ພໍ ເຮົາກໍເຫຼົາຕື່ມອີກ ໃຫ້ມັນໄດ້ສາມຮອບ ສາມຮອບ ສີ່ຮອບແຮ່ງດີເນາະ ມັນຈຶ່ງກົງມັນໃຫຍ່ ມັນຈຶ່ງແຂງ. ນີ້ເຮົາໄດ້ປະມານນີ້ເນາະ ມັນ ເຂົາວ່າພໍດີແລ້ວນີ້ ພໍດີແລ້ວ. ແລ້ວເຮົາກໍເຮັດກົງນ້ອຍອີກກົງໜຶ່ງ. ລະຫວ່າງກົງນ້ອຍກົງໃຫຍ່ມັນຫຼຸດລື່ນກັນປະມານນີ້ ເພາະວ່າເຮົາເຮັດງ່າຂ້ອງແບບສອງກົງ. ເລີ່ມແລກເຮົາເອົາເສັ້ນຕອກມາທາບແບບນີ້ ເອົາມາວາງທາບແບບນີ້ ແລ້ວກໍເອົາສົ້ນຕອກເບື້ອງນັ້ນຂຶ້ນມາ ຂຶ້ນມາກ່ຽວເອົາເສັ້ນຕອກເສັ້ນນີ້ ມາກ່ຽວເອົາເສັ້ນຕອກເສັ້ນນີ້ ເອົາກົງນ້ອຍແປະຂ້າງລຸ່ມເນາະ ບໍ່ໄດ້ສອນເນາະ ແປະຂ້າງລຸ່ມ ແປະຂ້າງລຸ່ມແລ້ວເຮົາກໍເອົາເສັ້ນຕອກທີ່ເຮົາກ່ຽວເມື່ອກີ້ນີ້ ກອດເອົາກົງນ້ອຍຫັ້ນ ກອດເອົາກົງນ້ອຍຫັ້ນ ແລ້ວກໍມາກ່ຽວເອົາເສັ້ນຕອກ ກອດເອົາເສັ້ນຕອກແບບນີ້ ແລ້ວກໍກ່ຽວລົງ ກ່ຽວລົງທາງລຸ່ມ ແລ້ວກໍອອກມາຂ້າງຊ້າຍ ແລ້ວກໍເອົາລົງມາຂ້າງຂວາ ແລ້ວກໍມາສອດຂຶ້ນ ສອດເຂົ້າຕາມເສັ້ນເດີມມັນນີ້ ໃຫ້ມັນອອກມາຕາມເສັ້ນດຽວກັນເນາະ ມັນເຮັດໃຫ້ມັນເປັນສອງສ່ວນເຂົ້າຮູດຽວກັນແບບນີ້. ນີ້ເຮົາສານໄດ້ເສັ້ນໜຶ່ງແລ້ວເນາະ ຈະໄດ້ມາປະມານນີ້. ເບິ່ງຕໍ່ໄປ ເຮົາຕ້ອງເບິ່ງຫຼາຍໆເສັ້ນ ຫຼາຍໆເທື່ອມັນຈຶ່ງເຮັດເປັນເນາະ. ເສັ້ນທີສອງ ເຮົາກໍເອົາມາທາບແບບນີ້ຄືກັນເນາະ ແລ້ວເຮົາກໍເອົາສົ້ນໜຶ່ງສອດລົງພື້ນ ແລ້ວກໍເອົາຂຶ້ນມາເບື້ອງຊ້າຍ ແລ້ວກໍເອົາມາລົງພື້ນນີ້ ລົງມາຂ້າງເບື້ອງຂວາ ແລ້ວກໍເອົາຂຶ້ນທາງເບື້ອງຊ້າຍ ໂດຍທີ່ວ່າກອດເອົາກົງນ້ອຍຫັ້ນໄວ້ ແລ້ວກໍມາກອດເອົາເສັ້ນຕອກນີ້ ກອດເອົາເສັ້ນຕອກດ້ວຍກັນນະ ແລ້ວກໍເອົາລົງມາຂ້າງເບື້ອງຊ້າຍ ແລ້ວກໍເອົາຂຶ້ນມາ ແລ້ວກໍເອົາລົງຂ້າງເບື້ອງຂວານີ້ ແລ້ວກໍເອົາມາສຽບຂຶ້ນມານີ້ ສອດເຂົ້າມາຕາມເສັ້ນເດີມມັນນີ້. ສົ້ນຕອກຫັ້ນເຮົາຕ້ອງແຫຼມກ່ອນເນາະ ເຮົາຈຶ່ງສອດງ່າຍ. ນີ້ເຮັດປະມານນີ້ເນາະ ໄດ້ສອງເສັ້ນແລ້ວ. ຖັກແບບສອງກົງນີ້ກະເຮັດງ່າຍເນາະ ເຮັດງ່າຍກວ່າງ່າອຽນງໍນັ້ນອີກ. ນີ້ເຮົາເອົາສົ້ນຕອກຂຶ້ນມາແບບນີ້ ແລ້ວກໍກ່ຽວເອົາເສັ້ນຕອກດ້ວຍກັນຫັ້ນ ລົງທາງລຸ່ມ ກ່ຽວເອົາກົງນ້ອຍ ແລ້ວກໍມາກ່ຽວເອົາເສັ້ນຕອກນີ້ ແລ້ວກໍລົງລຸ່ມອີກ ລົງລຸ່ມແລ້ວກໍເອົາຂຶ້ນມາຂ້າງເບື້ອງຊ້າຍ ແລ້ວກໍສອດລົງຂ້າງເບື້ອງຂວາ ແລ້ວກໍເອົາຂຶ້ນມາກອດເອົາວົງໃຫຍ່ນີ້ ແລ້ວກໍມາສອດເຂົ້າຮູເກົ່ານີ້ ສອດເຂົ້າໄປຕາມເສັ້ນເດີມ ເສັ້ນທີ່ເຮົາວາງທາບໄວ້ກ່ອນນັ້ນ. ຄວາມຈິງກໍແມ່ນເສັ້ນດຽວນັ້ນແຫຼະເນາະ ເຮົາເອົາສ່ວນກົກສ່ວນປາຍມາສອດເຂົ້າໄປນຳດຽວ ເຮົາກ່ຽວພຸ້ນກ່ຽວພີ້ແລ້ວອອກມາ ແລ້ວກໍມາສອດເຂົ້າໄປນຳດຽວນັ້ນ. ນີ້ເລີ່ມຕົ້ນເອົາເສັ້ນຕອກມາທາບແບບນີ້ ແລ້ວກໍສອດຂຶ້ນມາ ບື້ອງຊ້າຍນີ້ ແລ້ວກໍເອົາມາລົງຂ້າງເບື້ອງຂວາ ແລ້ວກໍກ່ຽວເອົາວົງນ້ອຍຫັ້ນ ກ່ຽວເອົາວົງມົນນ້ອຍຫັ້ນ ແລ້ວກໍມາກ່ຽວເອົາເສັ້ນຕອກດ້ວຍກັນນີ້ ກ່ຽວລົງມາຂ້າງເບື້ອງຊ້າຍ ຂຶ້ນຂ້າງເບື້ອງຊ້າຍ ແລ້ວກໍມາລົງຂ້າງເບື້ອງຂວາ ຕັ້ງມາກ່ຽວເອົາກົງໃຫຍ່ ແລ້ວເຮົາກໍມາສອດມາຕາມສົ້ນເດີມຂອງມັນນີ້. ສົ້ນຕອກຕ້ອງແຫຼມຊະກ່ອນເນາະ ມັນຈຶ່ງສອດງ່າຍ. ນີ້ເຮົາໄດ້ສີ່ຂ້າງແລ້ວນີ້ເນາະ ເຮົາໄດ້ສີ່ຂ້າງແລ້ວ ຍຶດສີ່ຂ້າງແລ້ວໃຫ້ມັນເທົ່າກັນເນາະ ໃຫ້ມັນວົງມົນນ້ອຍ ໃຫ້ມັນຢູ່ໃຈກາງພໍດີ. ບັດນີ້ເຮົາເລີ່ມເຮັດຂ້າງໃດກ່ອນກໍໄດ້ ບາດນີ້ເຮົາຊິເອົາລຽງກັນໄປເລີຍກໍໄດ້ເນາະ ເພາະວ່າເຮົາໄດ້ຍຶດໄວ້ສີ່ຂ້າງແລ້ວ. ນີ້ເຮົາສອດຂຶ້ນມາແບບນີ້ ສອດຂຶ້ນມາຂ້າງຊ້າຍ ແລ້ວເອົາລົງຂ້າງຂວາ ແລ້ວກໍກ່ຽວເອົາວົງມົນນ້ອຍຫັ້ນ ແລ້ວກໍສອດຂຶ້ນມາຂ້າງຊ້າຍ ແລ້ວກ່ຽວເອົາເສັ້ນຕອກສອດລົງຂ້າງຂວາ ສອດລົງຂ້າງຂວາ ແລ້ວກໍເອົາຂຶ້ນມາຂ້າງຊ້າຍ ແລ້ວກໍລົງຂ້າງຂວາອີກ ລົງຂ້າງຂວາ ແລ້ວກໍເອົາຂຶ້ນມາ ກ່ຽວເອົາວົງມົນໃຫຍ່ຫັ້ນ ແລ້ວກໍສອດເຂົ້າມາຕາມສົ້ນເດີມຂອງມັນ ສົ້ນທີ່ເຮົາວາງໄວ້ກ່ອນນັ້ນເນາະ ສອດຂຶ້ນມາແບບນີ້. ນີ້ ຫຼັງຈາກນີ້ເຮົາກໍດຶງ ເຮົາຈັດແປງເອົາບາດນີ້ ບ່ອນໃດມັນໂປ ບ່ອນໃດມັນບໍ່ງາມ ເຮົາກໍມາດຶງ ມາຈັດ ມາແປງໃຫ້ມັນງາມ. ນີ້ ເອົາເສັ້ນໃໝ່ຂຶ້ນມາ ສອດມາແບບນີ້ ສອດຂຶ້ນມາທາງຊ້າຍ ແລ້ວກໍສອດລົງຂ້າງຂວາ ແລ້ວກໍສອດຂຶ້ນມາຂ້າງຊ້າຍ. ນີ້ ສອດລົງຂ້າງຂວາ ກ່ຽວເອົາເສັ້ນຕອກນີ້ ແລ້ວກໍສອດຂຶ້ນມາຂ້າງຊ້າຍ ແລ້ວກໍເອົາລົງຂ້າງຂວາ ແລ້ວກໍເອົາຂຶ້ນມາ ແລ້ວກໍສອດເຂົ້າມາແບບນີ້ ສອດເຂົ້າມາຕາມສົ້ນເດີມ. ສອດໄປແບບນີ້ພີ່ນ້ອງ ສອດແລ້ວກໍດຶງໃຫ້ມັນທໍ່ກັນເນາະ ດຶງໃຫ້ມັນກະຊັບເນາະ ບໍ່ທໍ່ກັນກໍຢ່າ ເຮົາຍັງຊິຕັດອອກຢູ່ສົ້ນມັນເນາະ. ເຮົາຍັງຊິຕັດສົ້ນມັນອອກຢູ່ ວ່າແຕ່ເຮົາເຮັດສານນີ້ໃຫ້ມັນຖືກ. ນີ້ເອົາລົງມາຂ້າງຂວາ ແລ້ວກໍເອົາຂຶ້ນມາຂ້າງຊ້າຍນີ້ ແລ້ວກໍເອົາລົງຂ້າງຂວາ ກໍກ່ຽວຂຶ້ນມາ ມາສອດອອກຕາມສົ້ນເດີມຂອງມັນ. ເຮັດແບບນີ້ໄປເລື້ອຍໆເລີຍພີ່ນ້ອງ. ນີ້ເອົາເສັ້ນໃໝ່ມາແປະ ທັບແບບນີ້ ແລ້ວກໍສອດຂຶ້ນມາຂ້າງຊ້າຍ ແລ້ວກໍສອດລົງຂ້າງຂວາ ກ່ຽວເອົາວົງມົນນ້ອຍນັ້ນ ແລ້ວກໍສອດຂຶ້ນຂ້າງຊ້າຍ ແລ້ວກ່ຽວເອົາເສັ້ນຕອກນັ້ນສອດລົງຂ້າງຂວາ ແລ້ວກໍເອົາຂຶ້ນຂ້າງຊ້າຍ ແລ້ວກໍເອົາລົງຂ້າງຂວາ. ນີ້ ແລ້ວກໍສອດຂຶ້ນມາຕາມສົ້ນເກົ່າສົ້ນເດີມຂອງມັນນີ້. ເຮັດແບບນີ້ເນາະ. ບັດນີ້ເຮົາສອດນີ້ ເຮົາເຄີຍສອດຂຶ້ນເບື້ອງຊ້າຍແບບນີ້ເນາະ ແລ້ວເຮົາປ່ຽນວິທີມາສອດຂຶ້ນເບື້ອງຂວາກໍໄດ້ຄືກັນເດີ ປ່ຽນວິທີກໍໄດ້ຄືກັນໝົດເນາະ. ອັນນີ້ສອດຂຶ້ນເບື້ອງຂວານີ້ ເຮົາປ່ຽນຈາກເມື່ອກີ້ນີ້ເນາະ ເຮົາສອດຂຶ້ນຈາກເບື້ອງຊ້າຍ ບັດນີ້ເຮົາມາສອດເບື້ອງຂວາ ແລ້ວເອົາລົງຂ້າງຊ້າຍ ເອົາລົງຂ້າງຊ້າຍ ແລ້ວກໍໄປເອົາຂຶ້ນຂ້າງຂວາ ກອດເອົາກົງນ້ອຍຫັ້ນ ເອົາຂຶ້ນຂ້າງຂວາ ແລ້ວກ່ຽວເອົາຕອກນັ້ນ ແລ້ວກໍສອດລົງຂ້າງຊ້າຍ ແລ້ວກໍເອົາຂຶ້ນຂ້າງຂວາ ນີ້ ເອົາຂຶ້ນມາຂ້າງຂວາ ແລ້ວກໍສອດລົງຂ້າງຊ້າຍ ສອດລົງຂ້າງຊ້າຍ ແລ້ວກໍເອົາຂຶ້ນມາສອດຕາມຮູເກົ່າບາດນີ້ ສອດຕາມສົ້ນເດີມເຂົ້າໄປ ກ່ຽວເອົາກົງໃຫຍ່ຫັ້ນ ສອດເອົາຕາມເສັ້ນເດີມແບບນີ້ ແບບນີ້ກໍອອກມາຄືກັນພີ່ນ້ອງ ລາຍອັນດຽວກັນ. ແລ້ວເຮົາກໍຈັດ ເຮົາກໍແປງ ເອົາເບິ່ງອີກເທື່ອໜຶ່ງເນາະ ອີກເສັ້ນ ເປັນເສັ້ນທີສອງ ເອົາຂຶ້ນມາເບື້ອງຂວາ ເອົາຂຶ້ນມາເບື້ອງຂວາ ເອົາລົງໄປລຸ່ມແລ້ວສອດຂຶ້ນມາເບື້ອງຂວາ. ຈັບດີເນາະ ບໍ່ໃຫ້ມັນຫຼຸດ. ສອດຂຶ້ນມາເບື້ອງຂວາ ແລ້ວເຮົາກໍສອດລົງຂ້າງຊ້າຍ ນີ້ ສອດລົງຂ້າງຊ້າຍ. ບາດນີ້ເຮົາເອົາຂຶ້ນຂ້າງຂວາ ໂດຍທີ່ວ່າອ້ອມກອດເອົາວົງມົນນ້ອຍນັ້ນ ເອົາຂຶ້ນຂ້າງຂວາ ແລ້ວກໍໄປສອດລົງຂ້າງຊ້າຍ ອ້ອມເອົາເສັ້ນຕອກນັ້ນ. ຈາກຂ້າງຊ້າຍແລ້ວເຮົາກໍເອົາຂຶ້ນຂ້າງຂວາ ໝາຍຄວາມວ່າປ່ຽນກັນເນາະ ແລ້ວກໍເອົາລົງຂ້າງຊ້າຍ. ນີ້ ຫຼັງຈາກນີ້ເຮົາກໍສອດເຂົ້າຕາມເສັ້ນເດີມ ສົ້ນເດີມທີ່ເຮົາວາງກ່ອນນັ້ນ. ນີ້ລາຍມັນອອກມາຄືກັນພີ່ນ້ອງ. ຜູ້ໃດຖະໜັດແບບໃດກໍເຮັດແບບນັ້ນ ແຕ່ວ່າຂ້ອຍຖະໜັດແບບນີ້ເນາະ ຖະໜັດເອົາຂຶ້ນທາງເບື້ອງຊ້າຍນີ້ຊະກ່ອນ. ຂ້ອຍມັກເຮັດອັນນີ້ເນາະ ເອົາຂຶ້ນທາງເບື້ອງຊ້າຍ ແລ້ວກໍສອດລົງເບື້ອງຂວາ ລົງເບື້ອງຂວາ ແລ້ວກໍສອດຂຶ້ນມາທາງເບື້ອງຊ້າຍ ກ່ຽວເອົາວົງມົນນ້ອຍຫັ້ນ. ຫຼັງຈາກນີ້ກໍກ່ຽວເອົາເສັ້ນຕອກນີ້ສອດລົງຂ້າງຂວາ ລົງຂ້າງຂວາ ແລ້ວກໍເອົາຂຶ້ນມາຂ້າງຊ້າຍ. ນີ້ ຂຶ້ນມາຂ້າງຊ້າຍ ແລ້ວກໍສອດລົງຂ້າງຂວາ. ນີ້ ແລ້ວບາດນີ້ເຮົາກໍມາສອດກັບຄືນ ສອດເຂົ້າໄປຕາມເສັ້ນເດີມມັນນີ້ ເຂົ້າໄປຕາມເສັ້ນເດີມມັນນີ້. ສອດແບບນີ້ພີ່ນ້ອງ ເຮັດງ່າຍໆ. ອັນນີ້ກັບມາທີ່ວ່າເຮົາເຮັດໄດ້ຫຼາຍແລ້ວ ອັນນີ້ເນາະ ເຮົາເຮັດໄດ້ຫຼາຍແລ້ວ ໃກ້ຈະພໍແລ້ວເນາະ. ເຮົາຕ້ອງຈັດຢູ່ບົນກົງນ້ອຍນີ້ ເຮົາເຫັນວ່າຢູ່ກົງນ້ອຍນີ້ມັນຖີ່ກັນແລ້ວເນາະ ມັນຈີບກັນແລ້ວ ມັນສານບໍ່ຢາກໄດ້ແລ້ວ ເຮົາຕ້ອງຈັດຍະອອກເນາະ ເພາະວ່າທາງກົງໃຫຍ່ມັນຍັງມີວ່າງຫຼາຍຢູ່. ກົງນ້ອຍຫັ້ນມັນເຕັມແລ້ວເນາະ ເຮົາຕ້ອງຍະຫັ້ນເອົາວ່າງຢູ່ນຳກົງນ້ອຍຫັ້ນອີກ ເພື່ອໃຫ້ມັນໄດ້ຕື່ມກັນ ເສັ້ນໜຶ່ງຫຼືສອງເສັ້ນຕື່ມເຂົ້າໄປ ນີ້ເນາະ. ບ່ອນນີ້ເຮົາກໍຕ້ອງໄດ້ຍະສານອີກເສັ້ນໜຶ່ງ ຢູ່ບ່ອນນີ້ເນາະ ນີ້ ຕ້ອງໄດ້ຍະສານເຂົ້າໄປ ຂຶ້ນທາງຊ້າຍແລ້ວກໍລົງທາງຂວາ ກ່ຽວເອົາວົງມົນນ້ອຍຢູ່ລຸ່ມນັ້ນ ແລ້ວກໍເອົາຂຶ້ນທາງຊ້າຍ ເອົາຂຶ້ນທາງຊ້າຍແລ້ວກ່ຽວເອົາເສັ້ນຕອກນັ້ນ ເສັ້ນຕອກທີ່ເຮົາທາບໄວ້ນັ້ນເນາະ ແລ້ວກໍເອົາລົງທາງຂວາ ເອົາລົງແລ້ວກໍເອົາຂຶ້ນທາງຊ້າຍ ທາງຊ້າຍແລ້ວກໍສອດລົງທາງຂວາ. ນີ້ ແລ້ວເຮົາກໍເອົາຂຶ້ນມາອ້ອມເອົາກົງໃຫຍ່ນັ້ນ ແລ້ວເຮົາກໍມາສອດເຂົ້າໄປຕາມສົ້ນເດີມຂອງມັນທີ່ເຮົາວາງໄວ້ນັ້ນ ສອດເຂົ້າແບບນີ້. ນີ້ເຮັດງ່າຍໆ ພີ່ນ້ອງ ນີ້ຈະໄດ້ປະມານນີ້ເນາະ. ໄດ້ປະມານນີ້ ເຮົາກໍມາຕັດບ່ອນນີ້ອອກ ເຮົາຕັດອອກມັນພໍດີເນາະ. ນີ້ຈະໄດ້ປະມານນີ້ ເຮົາຕັດສົ້ນມັນອອກແລ້ວ ເປັນງາຂ້ອງສົມບູນ ໃຊ້ງານໄດ້. ອັນນີ້ເຮົາກໍເອົາເຊືອກມາມັດກ່ອນເນາະ ເວລາເຮົາອັດເຮົາໄຂມັນຈະງ່າຍ. ແລ້ວກໍມັດຕິດຫູຂ້ອງໄວ້ ເພື່ອບໍ່ໃຫ້ງານີ້ມັນຕົກເຮ່ຍເສຍຫາຍ. ມັດຕິດກັນໄວ້ແບບນີ້ເນາະ ເວລາໃຊ້ງານມັນສະດວກ. ເອົາມາອັດເບິ່ງ ອັດນີ້ບໍ່ໃຫ້ມັນຫຼົມເກີນໄປ ບໍ່ໃຫ້ມັນຄັບເກີນໄປ ໃຫ້ມັນບີບເຂົ້າໄດ້ໜ້ອຍໜຶ່ງເນາະ ໃຫ້ມັນຄັບໜ້ອຍໜຶ່ງ ໃຫ້ເຮົາໄດ້ບີບເຂົ້າ. ຄັນເຮົາປະລົງມັນຫຼົມກໍຖືວ່າໃຊ້ງານບໍ່ໄດ້ ຕ້ອງໃຫ້ມັນຄັບ ມັນໄດ້ບີບເຂົ້າໜ້ອຍໜຶ່ງ. ນີ້ເຮົາໄຂຂຶ້ນມາກໍໄດ້ດຶງເອົາ ຫຼັງຈາກເຮົາດຶງແລ້ວເຮົາອັດ ເຮົາກໍໄດ້ບີບລົງ. ນີ້ແບບນີ້ພໍດີພີ່ນ້ອງ. ອັນນີ້ງາຂ້ອງສອງກົງ ເຮັດສຳເລັດແລ້ວ ພ້ອມໃຊ້ງານໄດ້ເລີຍ.